ນີ້ນະ ມາຕຶກປານະ ຢູ່ໃນສະພານນີ້ເດ້ ໃກ້ສະພານ. ຄັ້ງແລກໃນຊີວິດ ໄດ້ຫຼາຍປີແລ້ວ ໄດ້ບໍ່ໄດ້ມາ. ເກັ່ງເດີ ສ່ຽງໂຊກເບິ່ງເດ້. ການຫາຢູ່ຫາກິນກໍຄືຫາເງິນນະເຈົ້າ. ເຫັນໃນຄລິບ ຢ່າລືມກົດໄລ ກົດ Subscribe ກົດກະດິ່ງ ກົດແຊໄປໃຫ້ເດີ ກົດຕິດຕາມເດີພີ່ນ້ອງເດີ. ອັນນະ ຄອງກໍເຫັນບໍ່? ນີ້ ຄອງກໍຂອງພໍ່. ຢ່າລືມຢ່າພາດເດີເຈົ້າ. Let's go. ຂໍຈຳຄົນໃຫ້ຂໍຢູ່ຂໍກິນເດີເຈົ້າທີ່ສະຖານນີ້. ນີ້ ຊິມາຕຶກປານີ້ ພໍໄດ້ແລ້ວແລງແລ້ວງ່າຍນະ ຖືສາຫານັບມະນຸດມະນານະ. ນີ້ ຕາມຮີດຕາມຄອງເດີພວກເຈົ້າ. ເຂົ້າຫວານຈານແກງແຊບເດີ. ເຫັນໃນຄລິບ ຢ່າລືມກົດໄລ ກົດ Subscribe ກົດກະດິ່ງ ກົດແຊໄປໃຫ້ເດີ ພີ່ນ້ອງທາງຝັ່ງໄທ ແລະ ພີ່ນ້ອງທາງເມືອງນອກ ພີ່ນ້ອງທາງອາເມລິກາ ແລະ ທົ່ວປະເທດລາວເດີ. ອັນນີ້ຂ້ອຍຢູ່ນະຄອນນີ້ ນີ້ໆໆ ຂ້ອຍມາແຕ່ສຸດນັ້ນເດ້ ສະດຸ້ງຂ້ອຍກໍກາງເລີຍນີ້. ນີ້ເດີ ນີ້ເດີ ຕິດຕາມທາງຄລິບຂ້ອຍເດີ. ໂອເຄ Let's go. ສະດຸ້ງກາງແຍະໆ ນີ້ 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 ຄອງກະແສນ້ຳ ກໍໄດ້ປາກ້າສອງໂຕ ກັບປານ້ອຍສອງໂຕ. ບໍ່ໄດ້ມານະ ຈັກເທົ່າໃດປີເດ້ ພວກເຈົ້າ ຂ້ອຍໄດ້ມານະ. ນີ້ ນີ້ຄືສະພານ ນີ້ຄືໂກເດ້ນີ້ ສະຫວັນນະເຂດ ມຸກດາຫານນີ້ເດ້ ແຖວນີ້ເດ້. ອັນນີ້ສະດຸ້ງກໍກັນນະ ອັນນະ ຫາກໍໄດ້ໝານປາສອງໂຕເຍີກັບອັນໂຕນ້ອຍໂຕໜຶ່ງ. ເຫັນໃນຄລິບກໍຢ່າລືມກົດອັນແຊໄປໃຫ້ຂ້ອຍເດີສູ່ເຈົ້າ. ຂໍຂອບອົກຂອບໃຈເດີພີ່ນ້ອງ. ຕິດຕາມຄລິບຕໍ່ໄປ. ໂອ້ຍ ເອີຍ ມາແຕ່ຕຶກປາຂອງໝົດລະ. ເຄາະເອາະ ເຄາະເອາະ ເຄາະເອາະ. ໂອ້ຍ ຫຼານກໍເປັນຄົນແທ້ໆ ມື້ກ່ອນ. ໂອ້ຍ ໄປປ່າແມ່ນ້ຳໂຂງນະຈ້າ ພໍໄດ້ກິນໄດ້ຢູ່ນະຈ້າ. ນີ້ ແຊບເນາະ ປາກອງມັນໂນ ປາກະເປົາ ປາກະເປົາ. ໝົດແລ້ວບໍ່? ໜ້ອຍໂພດ. ພໍ ໂອເຄ ພໍ.